ໂອ້ ແບບນັ້ນເນາະ ເລີຍບໍ່ກິນເນາະ. ໂດຍ. ໂອ້ ເມນູນີ້ຫອມເນາະ ຄັກຢູ່ເນາະ. ລົດຊາດ. ຊິມ ຊິມແລ້ວບໍ່ ຄົນເຮັດ? ຍັງ ຊິມ ບໍ່ຮູ້ຊ້ຳວ່າຊິມບໍ່ ປາກ ແບບວ່າ ລົດຊາດຈະເປັນແບບໃດປາກ? ກໍປົກກະຕິຫວາ? ຈາງໆ. ເອີ. ເອົາ ພີ່ນ້ອງເອີຍເນາະ ເປີດພາບມາຢູ່ເຮືອນນ້ອງລາ ພີ່ນ້ອງເອີຍເນາະ. ບໍ່ຮູ້ວ່າເພິ່ນມາແຕ່ໃສເນາະ ຂີ່ລົດມາຖືກຈັງຫວະພໍດີເລີຍ. ສະບາຍດີນ້ອງ. ສະບາຍດີເດີ. ໂດຍ ມາແຕ່ໃສນີ້? ຊື້ຂອງກິນ. ຊື້ຂອງກິນ. ກະດູກໝູ. ຊື້ກະດູກໝູ. ໂດຍ. ນ້ຳເກືອເບິດຈັກໂມງມື້ວານນີ້? 7 ໂມງ. ເບິດ 7 ໂມງ. ໂດຍ. ເອີ ໄຄແດ່ຕິ? ໂດຍ ໄຄແລ້ວ ແຕ່ຍັງເພຍໆໜ້ອຍໜຶ່ງ. ບໍ່ໄດ້ກິນເຂົ້າເນາະ? ໂດຍ ບໍ່ໄດ້ກິນເຂົ້າເລີຍ. ອ້າວ ວ່າຊິເຮັດກິນ ເຮັດແບບໃດໝູນີ້ ແກງບໍ່ ຫຼືແນວໃດ? ແກງ. ກິນນຳກັນເນາະ ມື້ນັ້ນອີກແລ້ວ. ແມ່ຕູ້ໄປໃສຊະ? ແມ່ໄປກິນນ້ຳບໍ? ກິນນ້ຳ ພໍ່ໃຈດີມາຢູ່ນີ້ເດ້. ຮະ? ວ່າແມ່ໃຈດີກັບພໍ່ໃຈດີມາຢູ່ ແບບວ່າເຂົາມາຢູ່ໃນບ້ານນີ້ກະຕ້ອງກິນນ້ຳກ່ອນ ເຂົາເວົ້າ. ກິນນ້ຳ. ໂດຍ ກິນນ້ຳ. ກິນນ້ຳເຫຼົ້ານີ້ບໍ່ ຫຼືແນວໃດ? ກິນນ້ຳເຫຼົ້າ. ໄປກິນຢູ່ໃສ? ກິນຢູ່ບ່ອນເຂົາຈຳຮີດຢູ່ປ່າ ບ່ອນ ເຂົາເຈົ້າຈຳຮີດຢູ່ປ່າ. ໂດຍ. ເອີ ໄກບໍ່ ບ່ອນເຂົາເຈົ້າໄປ? ກໍບໍ່ໄດ້ໄກປານໃດ. ພີ່ນ້ອງເອີຍເນາະ ແປັບໜຶ່ງ. ເອົາ ມາເບິ່ງນ້ອງລາເພິ່ນເຮັດກິນກ່ອນ ພີ່ນ້ອງເອີຍເນາະ. ຕີໄຂ່ກະລຸກມາເຮັດຢູ່ເຮັດກິນເລີຍ ແລ້ວກໍໄດ້ໄປຊື້ໝູຢູ່ບ້ານ ຢູ່ບ້ານດົງ ຮູ້ຈັກຫັ້ນ? ໂດຍ. ແມ່ນບໍ່? ໄປສັກໂທລະສັບແລ້ວໄປຊື້ເລີຍ. ອ້າວ ເພິ່ນກໍສັບແລ້ວລຽບຮ້ອຍ ພີ່ນ້ອງເອີຍເນາະ. ເຮັດເພື່ອແມ່ເລີຍບໍ່ນີ້ນະ? ຫຍັງກໍອ້າຍ? ວ່າເຮັດກິນແລ້ວກໍເພື່ອແມ່ເລີຍແຫຼະເນາະ. ໂດຍ. ແມ່ຕູ້ລາວກໍກິນຕິໝູ? ອໍ ຄືຫິວເຂົ້າແຕ່ເຊົ້າແທ້? ໃຜ? ອ້າຍບໍ? ຫິວເຂົ້າກໍກິນເຂົ້າ. ວ່າແຕ່ລະເທື່ອຄືບໍ່ຫິວໄວປານນີ້. ມື້ນັ້ນກໍວ່າຈະກິນເຂົ້າ ກິນເຂົ້າກ່ອນອ້າຍ. ໂດຍໆ ຈັກໜ້ອຍກ່ອນກິນ. ບັດຈັກໜ້ອຍນັ້ນ ຈົນຮອດມື້ນີ້ເນາະ. ບັດເຮັດກິນແລ້ວພັດບໍ່ກິນນຳຕິ? ໂດຍ. ເອົ້າ ຄືມື້ນັ້ນຈັກພາອອກໄປທາງໃດແຫຼະ ກໍເລີຍບໍ່ໄດ້ກິນເຂົ້ານຳນ້ອງລາເພິ່ນ ພີ່ນ້ອງ. ແລກໆວ່າຊື້ປາໄວ້ຊິໃຫ້ນ້ອງເພິ່ນອຸວ່າ ກະແຊບຢູ່ເດ້ເນາະ ອຸເອົາເນາະ ອຸໃສ່ຜັກບົວຜັກຫຍັງຫັ້ນນະເນາະ ຜັກອີ່ຕູ່. ໂອ້ ນ້ອງຄິດຢູ່ແລ້ວວ່າອ້າຍບໍ່ໄດ້ກິນດອກ. ກິນ ມັນລືມຊື່ໆ ມື້ນັ້ນກໍເລີຍໄປເລີຍ. ຊ່ຳນີ້ເຂົາເຈົ້າຂາຍເທົ່າໃດ? ກະດູກໝູ 30 ພັນ. ໂດຍ. ອໍ ກໍໄດ້ຫຼາຍຢູ່ເນາະ. ໂດຍ. ແກງກິນກໍໂອເຄເດີ ແກງກະດູກໝູນະ ແກງໃສ່ໝາກຜັກ. ໃສ່ ຮູ້ຈັກບໍ່ໝາກຜັກ? ໝາກອຶ ບໍ່ ໝາກຜັກ ໝາກເປັນແບບຍາວໆ ແມ່ນ ຍາວໆ ໜ່ວຍສີຂາວນະ. ແກງອ່ອມໝູ. ຄືໝາກອຶນັ້ນເນາະ ແມ່ນບໍ່? ຫຶ? ກໍຄືໝາກອຶນັ້ນແຫຼະ ແຕ່ບໍ່ຄືໝາກອຶ. ແມ່ນ ກໍຄືກັນນັ້ນແຫຼະ ແຕ່ໝາກອຶມັນຊິສີອັນ ສີເຫຼືອງເນາະ. ໂດຍ. ເວລາເຮົາແກງເຮົາຫຍັງມັນກໍເຫຼືອງ. ອັນນັ້ນເປັນສີຂາວເນາະ. ສີຂາວ ແລ້ວກໍຂ້າງໃນມັນຊິເປັນແບບຄືໝາກຫຸ່ງຫັ້ນເດ້ເນາະ. ໂດຍ. ເວລາເຮົາເອົາມາລອກມາຫຍັງ ແລ້ວກໍຜ່ານ ແລ້ວກໍຄືກັນໂລດ. ກິນກະແນມວ່າເຮົາຕົ້ມບໍ່ສຸກກໍມັນຢາກແຂງໆ ຫັ້ນແຫຼະ ແຕ່ກໍຄັກ ແກງໃສ່ໄກ່ໃສ່ຫຍັງ. ຢູ່ເຮືອນເຈົ້າປູກອັນນີ້ພ້ອມບໍ່? ຕົ້ນໝາກຂີ້ຫູດພ້ອມບໍ່? ໂດຍ. ມີບໍ່? ແມ່ນບໍ່? ແມ່ນບໍ່ ໃບໝາກຂີ້ຫູດບໍ່ນະ? ໝາກນາວ. ເອົາໃບໝາກນາວບໍ່? ໂອ້ ຕົ້ນໝາກສີດາກັບຫຼັງບ້ານຜູ້ ໝາກສຸກມັນກໍຫຼາຍນະ. ໂອ້ ໂອ້ ເປັນຫຼາຍໜ່ວຍເລີຍເນາະ. ໝາກສີດາບໍ່? ເດ້ ສຸກຫຼາຍໆໜ່ວຍໜຶ່ງ ແນມໄປ. ນ້ອງບໍ່ເຫັນ. ຄືບໍ່ປິດກິນນະເດ້? ບໍ່ເຫັນ. ຕາດີແທ້. ແມ່ນ ເຂົາເຈົ້າວ່າປວດທ້ອງນີ້ກໍເອົາໃບມາຕົ້ມກິນກໍດີເດ້. ຕົ້ນໝາກສີດານະ ແກ້ໄຂໄດ້ເດ້. ແມ່ນ ໃຜເປັນກະເພາະອະ. ມັນຂົມ ນ້ອງບໍ່ຢາກປານໃດ. ມັນຂົມ. ໂດຍ. ບໍ່ ໃບໝາກສີດາໃສຊິຂົມ? ມັນຂົມ ຂົມໜ້ອຍໜຶ່ງ. ເຈົ້າບໍ່ມັກກິນຂົມບໍ່? ມັກຄືກັນ ແບບວ່າຫວາຍຫຍັງແບບນັ້ນ. ພວກລາບພວກຫຍັງເດ້ ລາບຂົມກິນຢູ່ບໍ່? ເຂົາໃສ່ອີ່ຫຍັງເກາະ? ຫື? ເຂົາໃສ່ອີ່ຫຍັງເກາະ? ມັນເປັນຂົມນະ. ຂໍອະນຸຍາດແດ່ນັ້ນນະ. ຂໍອະນຸຍາດເດີ. ເຈົ້າໃສ່ຫຍັງເກາະ? ວ່າໃສ່ຢູ່ລາບມັນເປັນຂົມ ເຂົາໃສ່ອີ່ຫຍັງເກາະ? ໃສ່ບີ ໃສ່ບີ ບາງທີກໍໃສ່ເພຍ. ໂດຍ. ບໍ່ມັກກິນປານໃດ ຄັນບໍ່ມີອາຫານກໍກິນ. ອັນທີ່ວ່າມັນຂົມໆມາໄດ໋. ໂດຍ. ລາບຊີ້ນ ຄັກຢູ່ ລາບຊີ້ນ ລາບຊີ້ນງົວ ລາບຊີ້ນງົວສົດໆ. ກິນດິບ. ຮະ? ກິນດິບບໍ່ຢາກ. ບໍ່ໄດ້ເວົ້າວ່າອັນນັ້ນຊີ້ນງົວສົດ ບໍ່ໄດ້ເວົ້າວ່າຊິກິນດິບ. ຄືຂ້ອຍກໍບໍ່ກິນດິບຄືກັນໃດ໋. ໂດຍ. ບໍ່ຄ່ອຍມັກປານໃດ ແບບດົນໆກິນເທື່ອໜຶ່ງຫັ້ນນະ. ບໍ່ກິນເລີຍ. ບາງຄົນກໍມັກແທ້ໆໄດ໋ ລາບດິບນະ. ໂດຍ. ຊອຍຈອກຊອຍຈຸບັດນີ້ເນາະ. ໂອ້ຍ ຄິດມາແລ້ວກໍໄດ້ ປ່ຽວປາກ. ອ້າວ ອ້າຍວ່າບໍ່ຢາກກິນດິບ ແຕ່ປ່ຽວປາກອີກ. ເອົາ ແບບ ເອົ້າ ເຫັນໝູ່ກິນກະຄືວ່າແຊບຫັ້ນນະ. ນີ້ຄືລຸງເຫີມ ລາວມັກແທ້ໆໄດ໋ ລຸງເຫີມ ແບບມັກຊອຍຈຸຊອຍຫຍັງຫັ້ນນະ. ຊີ້ນໃໝ່ໆແບບນີ້. ໂດຍ. ໂອ້ຍ ຄັກ. ບໍ່ຢາກ ລາບ ຄືບໍ່ຢາກ ບໍ່ຢາກເລີຍດິບແບບນັ້ນ. ໂອ້ ເປັນແນວໃດ ຢ້ານບໍ່? ບໍ່ຮູ້ສຶກຢ້ານ ແຕ່ບໍ່ເຄີຍກິນເດ້. ອໍ ກໍບໍ່ຢ້ານ. ຕັ້ງແຕ່ເກີດມາເຈົ້າກິນຈັກເທື່ອ? ກິນລາບດິບ? ບໍ່ເຄີຍເລີຍ. ລາບປາ ລາບງົວ ອີ່ຫຍັງນ້ອງກໍບໍ່ເຄີຍກິນເລີຍດິບ. ກິນແຕ່ສຸກ. ກິນແຕ່ສຸກຕິ? ໂດຍ. ພວກປານີ້ແຮງຄັກ ປາແບບປານ້ຳຈືດນີ້ ແນມລາບນີ້ແບບແມ່ພະຍາດຫຼາຍພີ່ນ້ອງເອີຍເນາະ. ແຕ່ມັນບໍ່ຄືປາຢູ່ທະເລເດ້ ປານ້ຳເຄັມໂອເຄ ປານ້ຳຈືດ ແຕ່ເວລາເຮົາເອົາມາເຮັດກິນນະ ມັນແມ່ພະຍາດຫຼາຍພີ່ນ້ອງເອີຍ. ປານິນ ບາງຄົນກໍມັກແທ້ໆໄດ໋ ລາບດິບ. ປານິນແບບວ່າຢູ່ທະເລກໍມີບໍ່? ຮະ? ປານິນ ປານິນຢູ່ທະເລ ມີບໍ່? ບໍ່ເຄີຍເຫັນນະ ປານິນ ບໍ່ເຄີຍເຫັນບໍ່? ສະແດງວ່າຫວຽດລາວລ້ຽງຢູ່ໜອງ ແລ້ວລາວມາຂາຍເນາະ. ແມ່ນ ລ້ຽງຢູ່ໃນໜອງໃນກະຊັງ. ໂດຍ. ເຂົາເຈົ້າເອົາມາຂາຍ. ຢູ່ບ້ານຂ້ອຍນະ ເຂົາເຈົ້າລ້ຽງຂາຍ ປະມານເດືອນໜຶ່ງກໍໂຕສ່ຳຊັ້ນ ເຂົາເຈົ້າລ້ຽງໃສ່ຫົວອາຫານເດ້. ເຈົ້າລ້ຽງຫົວອາຫານຫຼາຍ ມັນກໍມັນ ໂຄດມັນເລີຍເດ້ ມັນແຮງນະ ມັນບໍ່ຄືປາທຳມະຊາດ. ພວກປານິນນະ ໂຕໃຫຍ່ໆນະ ເຂົາເຈົ້າຊື້ຫົວອາຫານມາ ເຂົາເຈົ້າໃຫ້ກິນ ຄືແບບເຂົາເຈົ້າເລັ່ງຫັ້ນເດ້. ໂດຍ. ແບບເຂົາເຈົ້າຈະຂາຍໄວ ເຂົາເຈົ້າກໍເລັ່ງໃຫ້ມັນໃຫຍ່ໄວ. ໂຕໃດແບບວ່າເຮົາແຊບກວ່າ ຄືແບບວ່າປານິນທຳມະຊາດເນາະ. ແມ່ນ ທຳມະຊາດ ທຳມະຊາດນະດີທີ່ສຸດແລ້ວ. ຊິໄປອັນນ່າ ຫາກິນທຳມະຊາດກໍຍາກ ພວກປານິນນະ. ໂດຍ. ຈະແນມເຮົາຕ້ອງເຮັດໜອງແລ້ວກໍມາປ່ອຍ ມາປ່ອຍກໍບໍ່ຄ່ອຍຢາກຢູ່ປານໃດເດ້ ຄັນແນມໜອງມີນ້ຳຜ່ານ ມັນບໍ່ຢາກຢູ່ ພວກປານິນນະ ມັນໄປເບິດ. ໂດຍ. ມັນຄ້າຍໆສາຍພັນຄືພວກປາເຂັງຫັ້ນເດ້ ຮູ້ຈັກບໍ່ປາເຂັງ? ໂອ້ ມີບໍ່ບ້ານເຈົ້າປາເຂັງ? ຢູ່ໃນໜອງນາບ່າວມີ. ຢູ່ເຮືອນເອື້ອຍ ຢູ່ບ້ານສະກີ. ເຫັນແບບວ່າຍາມມັກໄປຊ່ອນຢູ່ໜອງເຂົາເດ້. ເຂົາເຈົ້າປ່ອຍບໍ່ ຫຼືແນວໃດ ພວກປາເຂັງ? ຫຼືວ່າບໍ່ໄດ້ປ່ອຍ ມັນເປັນເອງມັນລະ. ມັນມາເອງມັນບໍ່? ໂດຍ. ໂອ້ ຄັກແລ້ວຊະ. ຢູ່ໃນນາຂ້ອຍກໍ ແຕ່ກີ້ບໍ່ອຶດພວກປາເຂັງ ດຽວນີ້ບໍ່ຄ່ອຍຢາກມີປານໃດ. ປໍ ແຊບເດ້ເນາະ ມັນ ແມ່ນ ແຕ່ມັນມີກະດູກຫຼາຍ. ແມ່ນ ປີ້ງ ໂອ້ ຄັກເດ້ປາເຂັງ. ເວລາ ປານິນກັບປາເຂັງ ແຊບປາເຂັງກວ່າເນາະ. ເວລາເຮົາຍາມກ່ຽວເຂົ້ານະ ເວລາເຂົ້າສຸກເຂົ້າຫຍັງນະ ປາຂອດນະ ຫຼາຍແຖວບ້ານຂ້ອຍ. ປາຂອດ ເພາະວ່າມັນ ປາແບບໃດປາຂອດ? ອ້າວ ນ້ຳບົກເດ້ ນ້ຳບົກໃນໄຮ່ນາເດ້ ມັນເຫຼືອແຕ່ໝ່ອງດຽວເດ້. ໂດຍ. ນັ້ນແຫຼະເຂົາເຈົ້າຮ້ອງປາຂອດ. ປາມັນມາລວມໂຕກັນ. ໂດຍ. ລວມໂຕກັນຢູ່ໝ່ອງເກົ່າ ຢູ່ນຳກັນເບິດຫັ້ນນະ. ບາງໂຕມັນກໍບືນອອກ. ໂດຍ. ມັນບືນໄປຫານ້ຳເດ້ ນ້ຳບົກເດ້. ເຮັດເມນູແບບໃດເກາະ ເຈົ້າໃຫ້ເຮັດນີ້? ຂົ້ວ. ຮະ? ຂົ້ວ. ຂົ້ວເອົາ. ໂດຍ. ມື້ນີ້ຄືປວດຫົວຫຍັງແທ້ພີ່ນ້ອງ. ປວດຫົວອີກແລ້ວ. ອ້າຍກໍເປັນກະເພາະບໍ່? ເປັນຄືກັນ. ເປັນເນາະ ແຕ່ບໍ່ໄດ້ເປັນແຮງເນາະ. ແມ່ນ ແສບທ້ອງຕະຫຼອດຂ້ອຍ ບໍ່ໄດ້ອັນນັ້ນຊື່ໆ ບໍ່ໄດ້ໄປກວດຊື່ໆ ກິນແຕ່ຢາ. ກິນແຕ່ຢາ ປວດຊື່ໆ ແຕ່ກິນແຕ່ຢາເນາະ. ຖ້າເບິ່ງນ້ອງລາເພິ່ນເຮັດເມນູມື້ນີ້ຊິແຊບບໍ່ພີ່ນ້ອງເອີຍເນາະ. ແຊບ. ແຕ່ເກົ່າກໍເຮັດກິນຕະຫຼອດ ພວກໝູນີ້ບໍ່ ຫຼືວ່າດົນໆກິນເທື່ອໜຶ່ງ? ດົນໆກິນເທື່ອໜຶ່ງ. ຊິໃສ່ໝາກພິກບໍ່? ໂດຍ ໃສ່ໜ້ອຍດຽວ. ອໍ ຄືແບບເພິ່ນເຈັບທ້ອງຢູ່ຫັ້ນນະພີ່ນ້ອງເອີຍເນາະ ກໍເລີຍໄປກິນສົ້ມ ມັນລົດເຂົ້າກັນຄັກບາດນີ້. ຄົນແຮງຈ່ອຍ ແຮງຈ່ອຍກວ່າເກົ່າອີກ. ເຈົ້າວ່າເຈົ້າຜອມບໍ່? ແນວໃດ? ເຈົ້າວ່າເຈົ້າຈ່ອຍລົງ. ໂດຍ. ທຳມະດາຊັ້ນ. ທຳມະດາບໍ່? ບໍ່ໄດ້ຈ່ອຍປານໃດ. ແຕ່ຮູ້ສຶກວ່າຈ່ອຍແຮງເດ້ ຮູ້ສຶກມັນເບົາແຮງໃນກະໂຕນະ. ເຈົ້າວ່າເຈົ້າຮູ້ສຶກວ່າເຈົ້າຜອມລົງຕິ? ໂດຍ. ຄືເກົ່າເນາະ. ຄືເກົ່າ ທຳມະດາ. ອີກຢ່າງໜຶ່ງບວກເຈົ້າເຮັດວຽກຫຼາຍ ຈັກ ໂດຍ ມັນເປັນນຳແບບວ່າມັນກິນເຂົ້າບໍ່ຫຼາຍເນາະ. ແມ່ນ. ເລີຍແບບວ່າເຮົາອ່ອນເພຍ ບໍ່ມີແຮງ ກໍຄືວ່າຈ່ອຍແຮງ. ກິນເຂົ້າທຸກຄາບນະຊິຕຸ້ຍຄົນເຮົານະ. ບໍ່ ແບບວ່າ ຄາບເຊົ້າ ຄາບແລງ ຄາບ ກິນໜ້ອຍດຽວກໍຢ່າ ແບບວ່າເປັນກະເພາະເນາະ ບໍ່ກິນຫຼາຍເດ້. ໂອ້ ກະຕຽວ ຕຽວ. ໃສ່ຫຼາຍແສບທ້ອງອີກເດີ. ເຂົ້າ ສົ່ງສະໂລມເຂົ້າທີສອງນີ້ລຽບຮ້ອຍໂລດ ຫຼາຍຄັກ. ເອື້ອຍບໍ່ໄດ້ມາອັນນີ້ບໍ່ມື້ນີ້? ຈັກບໍ່ຮູ້ຄືກັນ. ຍັງບໍ່ເຫັນ. ຍັງ ລາວຍັງບໍ່ມາ. ສະແດງວ່າຊຸມຂ້ອຍມາແຕ່ເຊົ້າ. ຢ້ານລາວບໍ່ໄດ້ມາເລີຍຕິມື້ນີ້ນະ. ພຸ້ນນະ ຍັງເພີ່ມໃສ່ອີກຢູ່. ເຈົ້າມັກກິນເຜັດບໍ່? ບໍ່ມັກ ແຕ່ວ່າຕຳເພື່ອ ຮະ ຖ້າມັນຈາງແລ້ວເຮົາກໍໃສ່ອີກ ແບບນັ້ນ. ເອົ້າ ສົມມຸດວ່າມັນຈາງ ແບບວ່າ ມັນຈາງແລ້ວມັນກ່ຽວກັບບັກພິກໃຊ່ບໍ່ ມັນຈາງ? ແລ້ວມັນບໍ່ກ່ຽວບໍ? ບໍ່ກ່ຽວ ກ່ຽວກັບ ຜູ້ເຈົ້າໃສ່ເຄື່ອງປຸງພຸ້ນ. ໂອ້ ຊື້ມາແລ້ວບໍ່ປາແດກ? ສະແດງວ່າໃນເຮືອນເຈົ້ານະບໍ່ກິນປາແດກເຂົາວ່າ. ກິນ ແຕ່ວ່າບໍ່ໄດ້ຊື້ ບໍ່ຄ່ອຍກິນ ບໍ່ຄ່ອຍມັກກິນສົ້ມໝາກຫຸ່ງຫຍັງ ກໍເລີຍບໍ່ໄດ້ຊື້ມາ. ເອົາ ເວລາເຮັດຢູ່ເຮັດກິນນີ້ໄດ້ຊະ? ກໍບໍ່ໄດ້ໃສ່ປາແດກ. ບໍ່ໃສ່ເລີຍ? ໂດຍ. ອໍ ກໍຄືນ້ອງບໍ່ມັກກິນປານໃດປາແດກນະ ກໍເລີຍບໍ່ໄດ້ຊື້ເນາະ. ໂດຍ ແບບວ່າ ກໍຄືແມ່ກໍບໍ່ຄ່ອຍມັກບໍ? ແມ່ມັກໃສ່ຢູ່ ແບບວ່າແກງໜໍ່ໄມ້ອີ່ຫຍັງ ນ້ອງບໍ່ມັກກິນ ລາວກໍເລີຍບໍ່ໃສ່. ອໍ ຄືນ້ອງດອກແຄລາວບໍ່ຄ່ອຍມັກປາແດກປານໃດເນາະ. ໂດຍ ແລ້ວກໍພີ່ນ້ອງເອີຍ ແລ້ວແມ່ຕູ້ລາວມັກຢູ່ເນາະ. ໂດຍ ລາວມັກ ແຕ່ວ່າເຫັນລູກສາວບໍ່ກິນ ລາວກໍເລີຍ ມັນເປັນແບບໃດ ແບບເວລາເຮົາກິນປາແດກແລ້ວມັນບໍ່ຄັກບໍ? ແມ່ນ. ແຕ່ວ່າກໍກິນຢູ່ ບໍ່ແມ່ນວ່າບໍ່ມັກເລີຍ. ອໍ ເວລາເຮົາໄປກິນນຳໝູ່ນຳຄູ່ກໍກິນໄດ້ເນາະ. ໂດຍ. ພີ່ນ້ອງເອີຍເນາະ ເຂົ້າໃຈແລ້ວ. ຖ້າເພິ່ນວ່າເພິ່ນບໍ່ໃສ່ໝາກພິກຫຼາຍ ແຕ່ກໍຫຼາຍຢູ່ເດ້ພີ່ນ້ອງເອີຍ. ບໍ່ຫຼາຍສ່ຳນັ້ນ. ບໍ່ຫຼາຍບໍ່? ໂດຍ. ຖືກຈັງຫວະມາແລ້ວ ເພິ່ນເຮັດຢູ່ເຮັດກິນພໍດີເລີຍພີ່ນ້ອງເອີຍເນາະ. ຫົວຫອມ ຫົວຫອມໃຫຍ່ ກະມຽງ ຜັກບົວ ຫອມປ້ອມ ຜັກບົວກັບຜັກຫອມປ້ອມ. ເມນູອົບໝູ. ອົບຂົ້ວ ໃສ່ເກືອ ແປ້ງນົວ ແປ້ງນົວຫວຽດນະ. ໂດຍ. ສ່ວນໃຫຍ່ທາງນີ້ມັນຈະມີແຕ່ກິນແຕ່ອັນແປ້ງນົວຫວຽດເນາະ. ໂດຍ. ໂອ້ ໃສ່ນ້ຳໜ້ອຍໜຶ່ງຕິ. ຈັກໜ້ອຍກ່ອນ ໃສ່ ໝັກກ່ອນບໍ່? ເອົາໄປຂົ້ວກ່ອນບໍ່? ໂດຍ. ໃຫ້ມັນອີ່ຫຍັງເກາະ ໃຫ້ມັນເຊົາກິນນະ. ຫຶ? ແບບວ່າເຊົາກິນໝູ ບໍ່ໃຫ້ມັນກິນອີ່ຫຍັງເກາະ. ແບບໃດ? ບໍ່ໃຫ້ມັນກິນຫຍັງ? ຈັກລືມແລ້ວ. ຕ້ອງຂົ້ວໃຫ້ມັນແຫ້ງກ່ອນຈຶ່ງໃສ່ນ້ຳໃໝ່ເດ້. ອໍ ໃຫ້ມັນເຂົ້າເນື້ອເຂົ້າໜັງກ່ອນບໍ? ໂດຍ. ແມ່ນແລ້ວຫວາ? ຫຍັງເກາະ? ໃຫ້ມັນເຂົ້າເນື້ອເຂົ້າໜັງກ່ອນຫວາ? ໂດຍ. ແບບວ່າມັນຄາວ ກິນມັນຄາວເນາະ. ຂົ້ວ ຂົ້ວກ່ອນ ຂົ້ວໃຫ້ມັນອັນນັ້ນ ແລ້ວກໍເອົານ້ຳມາໃສ່ບາດນີ້. ໂດຍ. ພີ່ນ້ອງເອີຍເນາະ ໂອ້ຍ ໄຟກໍມອດແລ້ວ. ແຕ່ເຊົ້າແຮງໜຶ້ງເຂົ້າເລີຍ. ອໍ ມັນກໍຕິດງ່າຍຢູ່ຊັ້ນເນາະ ມັນບໍ່ໄດ້ມອດໄວປານນັ້ນເນາະ. ໂດຍ. ໄດ້ກິນອັນຜັກກະທຽມໂລດ ອັນນັ້ນ ຢາກກິນຕຳບັກຫຸ່ງໂລດ. ນ້ອງລະບໍ່ເຄີຍກິນບັກຫຸ່ງ ບໍ່ຄິດຢາກ. ເຈົ້າກໍບໍ່ກິນຕຳ ກິນບັກຫຸ່ງບໍ່? ບໍ່. ບັກຫຸ່ງກັບຮອຍຈູບນັ້ນ ເຫັນບໍ່? ຮອຍເສັ້ນນິ້ວມື ກິນບໍ່ໄດ້. ບັກຫຸ່ງກັບຮອຍຈູບເຈົ້າບໍ່ກິນບໍ່? ໂດຍ ຄະລຳ. ຄະລຳ. ແບບວ່າກິນແລ້ວມັນແບບຮູ້ສຶກຮາກ ແລ້ວກໍປວດຫົວ ແລ້ວກໍມັນບິດທ້ອງ. ອໍ ຮູ້ສຶກວິນຫົວ. ຖ້າກິນຕຳບັກຫຸ່ງນີ້ເປັນໃດ? ກະເພາະ. ເຈັບກະເພາະ. ໂດຍ. ອໍ ໂອ້ ແບບນັ້ນເນາະ ເລີຍບໍ່ກິນເນາະ. ໂດຍ. ໂອ້ ເມນູນີ້ຫອມເນາະ ຄັກຢູ່ເນາະ. ລົດຊາດຈັກເປັນແນວໃດແຫຼະ. ພີ່ນ້ອງເອີຍ ໂອ້ ຮ້ອນໂທລະສັບ. ໂດຍ. ເປັນແນວໃດບັດນີ້? ເປັນແນວໃດ? ຜັກຫຍ້າກໍເອົາມາໃສ່ຕາມຫຼັງບໍ່? ໂດຍ. ເອົາ ລືມໃສ່. ເຮັດແລ້ວບາດນີ້ ໄຟໄໝ້ໝໍ້ຄັກເດ້ ນ້ຳເຈົ້ານີ້. ບໍ່ ນ້ອງບໍ່ໄດ້ເອົານ້ຳ. ຮະ? ນ້ອງບໍ່ໄດ້ເອົານ້ຳ. ໂອ້ ບໍ່ໄດ້ເອົານ້ຳບໍ່? ໜໍ່ໄມ້ສົ້ມ. ແລ້ວໄຟໄໝ້ໝໍ້ແລ້ວບາດ ຄິວແລ້ວ ຄິວແລ້ວນ້ອງ. ໃຜຫິວ ອ້າຍບໍ່? ເວົ້າວ່າມັນຄິວແລ້ວນີ້ ໄຟໄໝ້ແລ້ວນີ້. ໂອ້ ພີ່ນ້ອງເອີຍ ເສັດແລ້ວບາດ. ໃຈ ຍັງ. ໃສ່ຫຍັງນະ? ໜໍ່ໄມ້ສົ້ມ. ໂອ້ ແນວໃດ ບໍ່ເຄີຍກິນບໍ່? ບໍ່ຢ້ານເຈັບທ້ອງບໍ່ ໃສ່ໜໍ່ໄມ້ສົ້ມ? ບໍ່ ໃສ່ໜ້ອຍດຽວ. ຂົ້ວໝູໃສ່ໜໍ່ໄມ້ສົ້ມ. ເຄີຍ ບໍ່ເຄີຍ. ປົກກະຕິຊິໃສ່ໃບມະຂາມ ແຕ່ວ່າໃບມະຂາມມັນແກ່ໝົດແລ້ວ. ແບບນັ້ນເນາະ ເມນູນີ້. ໂດຍ. ຂົ້ວແລ້ວກໍບໍ່ໄດ້ໃສ່ນ້ຳເນາະ? ໃສ່ ໃສ່ໜ້ອຍໜຶ່ງເນາະ? ໂດຍ. ໃສ່ໜ້ອຍໜຶ່ງ ແລ້ວກໍຮອດເວລາແລ້ວກໍໄປກິນເນາະ? ໂດຍ. ໂອ້ ຄັນບໍ່ໄດ້ໃສ່ນ້ຳ ຊີ້ນໝູມັນບໍ່ສຸກ ກະດູກ ມັນເປັນກະດູກ ຄືແກງນັ້ນແຫຼະພີ່ນ້ອງເອີຍເນາະ. ປະມານນີ້ເນາະ. ຈັກນາທີຈັ່ງຊິເອົານ້ຳໃສ່? ໃຫ້ມັນແຫ້ງໆໜ້ອຍໜຶ່ງກ່ອນ. ອໍ ໃສ່ອັນນັ້ນກໍໄດ້ ຄະແນນມີໝາກຂາມເນາະ. ໂດຍ ຂາມປຽກກໍໄດ້ເນາະ. ໂດຍ. ຂາມປຽກ ຫຼືວ່າໃບມັນ. ຂະໜາດບໍ່ໄດ້ໃສ່ນ້ຳ ມັນນີ້ເປັນນ້ຳເນາະ. ແມ່ນ ໝູມັນມັນຢູ່ແລ້ວ. ນະ ໂອເຄຊະພີ່ນ້ອງ ດຽວລໍເບິ່ງນຳກັນເນາະ ວ່າຊິລົດຊາດເປັນແບບໃດເນາະ. ໂດຍ. ຊິຊິມເບິ່ງນຳນ້ອງລາເພິ່ນໜ້ອຍໜຶ່ງ. ເອົາ ໃສ່ນ້ຳເຂົ້າໄປແລ້ວບາດນີ້ພີ່ນ້ອງເອີຍເນາະ. ໂດຍ. ໃສ່ນ້ຳເຂົ້າໄປ ໂອ້ ຄັກເນາະບາດນີ້. ອໍ ໂຕ ແຕ່ບໍ່ຮູ້ລົດຊາດມັນເປັນແບບໃດເນາະ. ເນາະ ລົດຊາດກໍຄືຊິ ຄືຊິຢ້ານ. ແຊບຢູ່ ກໍແຊບແບບເຮົາບໍ່ໃສ່ປາແດກຫັ້ນແຫຼະເນາະ. ໂດຍ. ເຮົາບໍ່ໄດ້ໃສ່ປາແດກເດ້. ຂົ້ວຊີ້ນໝູຕ້ອງໃສ່ປາແດກບໍ່? ໃຊ່ ມັນກໍຊິເປັນແກງເດ້ ແກງອ່ອມເດ້. ອັນນີ້ນະໃສ່ນ້ຳກໍສ່ຳແກງລະ ສ່ຳແກງ. ນີ້ນະ ຂົ້ວນະ ບໍ່ຕ້ອງໃສ່ນ້ຳ. ໂດຍ. ຄົນລະຂົ້ວເນາະ. ຄົນລະຂົ້ວ. ໃຊ້ເວລາກໍປະມານ 30 ນາທີ ພີ່ນ້ອງເອີຍເນາະ ເພາະວ່າເຮົາໂຈະໆຢູ່ຫັ້ນກີ້ນີ້. ດຽວເພິ່ນກໍຊິປົງໄປຮັບປະທານ ພີ່ນ້ອງເອີຍເນາະ. ເອົາ ປົງແລ້ວບາດນີ້ ພີ່ນ້ອງເອີຍເນາະ. ໂອ້ ເຮັດແບບນີ້ເລີຍນີ້ເນາະ. ໂດຍ. ບໍ່ຢ້ານມັນອັນນັ້ນບໍ່? ຢ້ານ. ໂອ້ ເອົາບ່ວງກ່ຽວໄວ້ແບບນີ້ເລີຍ. ມັນຮ້ອນເດ້. ພຸ້ນນະ ເຈີ ໃຫ້ເຈາະເຈີ. ງັດໄວ້ເລີຍພີ່ນ້ອງເອີຍ. ທາງອ້າຍເພິ່ນກໍມາແລ້ວພີ່ນ້ອງ. ສະບາຍດີອ້າຍ. ໂດຍ ກຳລັງຊິໄປເສຍຫຍ້າບໍ? ອໍ ສວຍເນາະ ມາເນາະ. ອາກາດຮ້ອນໆແບບນີ້ພີ່ນ້ອງເອີຍ. ກິນເຂົ້າເຊົ້າເນາະ. ຄິດວ່າບໍ່ໄດ້ມາ. ແລກໆວ່າຊິບໍ່ໄດ້ມາ. ເອົາ ກິນເຂົ້າເຊົ້າພີ່ນ້ອງ ນ້ອງລາ. ກະໂຕກເພິ່ນກະ ອັນ ແຕ່ກີ້ມັນເປັນຕີນບໍ່? ບໍ່. ເປັນແບບນີ້ບໍ່ເນາະ? ໂດຍ. ອໍ ໂດຍໆ ກະໂຕກ ອັນນ່າ ຄືຊິຫຼາຍປີເຕີບແລ້ວ ຄິດວ່າເບິ່ງ. ອອກແຕ່ເຊົ້າແບບນີ້ກໍດີຄືກັນເດ້ພີ່ນ້ອງເອີຍເນາະ. ມັນກໍອາກາດບໍ່ຮ້ອນປານໃດ. ກະແນມທ່ຽງໆໄປແລ້ວຢ້ານ ໂອ້ ບໍ່ໃຫ້ເວົ້າ ຄວາມຮ້ອນນະມື້ນີ້ນະ. ບໍ່ຮູ້ວ່າປະມານ 30 40 ພຸ້ນແຫຼະ. ຄືມື້ວານແນວນີ້. ຮະ? ວ່າຄືມື້ວານນີ້ແຫຼະຮ້ອນ. ແມ່ນ. ໂອ້ຍ ຮ້ອນມື້ວານນີ້ຢູ່ແຕ່ໃນເຮືອນ. ໃສ່ນ້ຳເກືອຊ້ຳຕິ? ໂດຍ ແລ້ວກໍແບບວ່າລຸກໄປໃສບໍ່ໄດ້ເລີຍ. ໜ້າຈົນປູຈົນຍາວ ໜ້າແດງເນາະ ມື້ວານເນາະ. ໂດຍ. ຫອມກິ່ນໜໍ່ໄມ້ສົ້ມພີ່ນ້ອງເອີຍ. ເອົາ ກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ເພິ່ນຂົ້ວ ເພິ່ນຊິໃສ່ຜັກບົ່ວ ຜັກບົ່ວຫົວໃຫຍ່ ຜັກບົ່ວນ້ອຍເນາະ ຫອມນ້ອຍ ແລ້ວກະມີອີ່ຫຍັງ ຜັກຊີພີ່ນ້ອງເອີຍເນາະ ຜັກຫອມປ້ອມຊັ້ນດອກ. ແລ້ວກະໃສ່ໜໍ່ໄມ້ສົ້ມ ແລ້ວກະອັນນີ້ນຳເນາະ ປະມານນີ້ເນາະ. ເອົາ ຂໍຊິມໜ້ອຍໜຶ່ງພີ່ນ້ອງເອີຍເນາະ ຊິມແລ້ວກະໄປເລີຍແຫຼະ ເຮົາກໍໄດ້ ໄປເລີຍ. ພີ່ນ້ອງເອີຍເນາະ ຕອນນີ້ກໍໄດ້ເວລາຮັບປະທານອາຫານພີ່ນ້ອງເອີຍ ເນາະ ກິນເຂົ້ານຳກັນເດີ. ໂດຍ ຊິມ ຊິມແລ້ວບໍ່ ຄົນເຮັດ? ຍັງ ຊິມ ບໍ່ຮູ້ຊ້ຳວ່າຊິມບໍ່ ປາກ ແບບວ່າ ລົດຊາດຈະເປັນແບບໃດປາກ? ກໍປົກກະຕິວ່າ ຈາງໆ. ໃຊ້ຊິມ ສີມືລາວລອງເບິ່ງພີ່ນ້ອງເນາະ ສີມືນ້ອງລາຂົ້ວໝູ ນີ້. ແຊບບໍ່? ໄດ້ຢູ່ ໄດ້ຢູ່ ບໍ່ເຄັມບໍ່ຈາງ ພໍດີງາມ ອອກກິ່ນໜໍ່ໄມ້ສົ້ມ ເອົາໄວ້ໃຫ້ໜໍ່ໄມ້ສົ້ມ. ໂອເຄ ໂອເຄ ຂອບໃຈຫຼາຍໆ. ໄປຊະພີ່ນ້ອງເອີຍເນາະ ກໍຂໍໂຕລ່ຳລາເລີຍເດີ. ຈັ່ງໃດກໍຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍ ເຂົ້າມາຫານ້ອງເພິ່ນກໍໄຄແດ່ແລ້ວເນາະ ດີຂຶ້ນຫຼາຍແລ້ວພີ່ນ້ອງເອີຍເນາະ. ເມື່ອວານນີ້ຂະໜາດວ່າລາວບໍ່ສະບາຍ ລາວກໍຍັງຍິ້ມແຍ້ມເລີຍພີ່ນ້ອງເອີຍເນາະ. ນ້ອງລາ ມື້ນີ້ໄຄຂຶ້ນກວ່າເກົ່າມື້ນີ້ເນາະ. ໂດຍ. ຄືຊິດີຂຶ້ນເລື້ອຍໆແຫຼະພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຂອບຄຸນຫຼາຍໆທີ່ມາຮັບຊົມເດີພີ່ນ້ອງເດີເນາະ. ມື້ນີ້ກໍຍັງບໍ່ໄດ້ມີໃຜເຂົ້າມາເນາະ. ໂດຍ. ເພາະວ່າມັນເຊົ້າພຸ້ນເດ້. ມີແຕ່ຊຸມເຮົາແຫຼະເຂົ້າມາແຕ່ເຊົ້າເນາະ ກັບບ່າວບຸນ ສາລະວັນພີ່ນ້ອງເອີຍເນາະ. ໄປພົບພໍ້ກັນໃໝ່ພີ່ນ້ອງ ຢູ່ດີມີແຮງ. ເອົາ ສະບາຍດີນ້ອງ. ສະບາຍດີ. ໃຫ້ນ້ອງລາເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເອີຍເນາະ. ເມນູກະຊິປະມານນີ້ແຫຼະເນາະ. ເອົາ ສະບາຍດີເດີພີ່ນ້ອງເດີ.